ປ່ຽນເປັນໝາກກະເປະທຸກຄົນ. ຮ້ານເຂົ້າປຽກປູເປ້ເພິ່ນວ່າ. ມີໝູກອບບໍ່? ຮະ? ໝູກອບ. ຮະ? ມັນຍັງມີແຕ່ໝີ່ຕົ້ມກັບໄກ່ ໝີ່ຕົ້ມກັບໄກ່ ເອົາເຂົ້າປຽກໄກ່ກໍໄດ້. ຮ້ານເຂົ້າປຽກເພິ່ນຢູ່ບ້ານໃດເກາະ? ຢູ່ນີ້ຫວາ? ເຂົ້າປຽກຢູ່ບ້ານໜອງສັງທອງເນາະນີ້ເນາະ ເອີ້ນໜອງສັງທອງຫວາ? ໜອງສັງທອງ. ບ້ານໜອງສັງທອງ. ອາໂຈເອົາເຂົ້າປຽກຫຍັງ? ເຂົ້າປຽກໄກ່ລະ. ເຂົ້າປຽກໄກ່. ໃສ່ປຽກໄກ່ເທົ່ານັ້ນ ເຮົາເອົາເຂົ້າປຽກໄກ່ເປັນສາມຖ້ວຍເນາະ. ໂດຍ. ຂໍອະນຸຍາດນັ່ງເດີ. ມານຳກັນສາມຄົນເນາະ. ເອີ ມື້ນີ້ມາສາມຄົນ. ວັນນີ້ຄົນບ້ານນອກມາຖືຈັບກ້ອງໃຫ້ເຂົາ. ເອີ ເປັນມືກ້ອງມື້ນີ້. ເອີ ມື້ນີ້ເພິ່ນມາເປັນມືກ້ອງໃຫ້ເຮົາ. ຂໍໃຫ້ພໍ່ແມ່. ຮ້ານນີ້ກໍຈະມີເຂົ້າປຽກ ມີເຝີ ມີໝີ່ເຫຼືອງ. ໂອ້ ເພິ່ນກໍມີຫຼາຍຢ່າງເນາະ. ເອີ ເພິ່ນມີຫຼາຍຢ່າງ. ອັນນີ້ກໍຖົ່ວງອກ. ຖົ່ວງອກ. ເອົາໄວ້ໃສ່ກັບເຂົ້າປຽກເນາະ. ແມ່ນ ເຂົ້າປຽກ. ແລ້ວເພິ່ນກໍມີເຄື່ອງປຸງ. ອັນນີ້ກໍແມ່ນໝາກເຜັດ ນີ້ ອັນນີ້ກໍຂີງ ອັນນີ້ກໍໝາກເຜັດແຫ້ງ ນ້ຳຕານ ກະປິ. ອັນນີ້ກໍນ້ຳຊີອິ້ວ ນ້ຳປາ. ແມ່ນ ອັນນີ້ຄື ອັນນີ້ກໍເປັນໄມ້ຈິ້ມແຂ້ວ. ເອີ ໄມ້ຈິ້ມແຂ້ວ. ອັນນີ້ກໍລາວຄໍເມີ. ລາວຄໍເມີ. ເປັນຈັ່ງໃດດຽວນີ້ນະ ຮູ້ສຶກຈັ່ງໃດ? ລາວຄໍເມີ ໜ້ານີ້ໜ້າດຳ ແນວລາວຄໍເມີ. ເອີ ລາວຄໍເມີ ໜ້າແດງໜ້າດຳ. ມື້ນີ້ເຮັດວຽກອອບຟິດ. ບໍ່ໄດ້ນັ່ງຫ້ອງແອນຳເຂົາເນາະ. ອັນ ເຂົາວ່າບໍ່ຄ່ອຍໄດ້ອອກກ້ອງນຳສາວສະຫວັນ. ມື້ນີ້ໄດ້ອອກມາເປີດໂຕ. ແມ່ນ. ເອີ ມື້ນີ້ສາວສະຫວັນມາເປີດໂຕ. ຄົນລາວຄໍເມີ ໜ້າແລ້ໜ້າດຳ. ບໍ່ໄດ້ນັ່ງຫ້ອງແອນຳເຂົາ. ໂຕນັ້ນກິນເຂົ້າແລ້ວຫວາ? ບໍ່ມາກິນເຂົ້າປຽກຫວາ? ແໝ ເຮັດ ຮະ? ຍັງເບິ່ງວ່າ ອໍ ເຈົ້າກໍພາເຂົາເຈົ້າມານຳແມ່ ຢູ່ຄ່ອຍມາ. ໄກ່ສາມຖ້ວຍ ກໍຈະມີໄກ່ ມີໝູຕົ້ມ ມີເຂົ້າປຽກ ເຂົ້າປຽກມັນຫວານ. ອັນນີ້ຂອງເຮົາບໍ່? ໄປເບິ່ງໝໍ້ໃຫຍ່ຂອງເພິ່ນດູ ໝໍ້ໃຫຍ່ເພິ່ນ. ເອີ ໄດ້ໝໍ້ໃຫຍ່ ໄປເບິ່ງຢູ່ພຸ້ນບໍ່? ເພິ່ນຕົ້ມໄກ່. ອັນນີ້ເພິ່ນຕົ້ມໄກ່ ຕົ້ມໄກ່ ໄກ່ໝໍ້ໃຫຍ່ໆ. ຕົ້ມໄກ່ໝໍ້ໃຫຍ່ໆ. ໄກ່ໝໍ້ໃຫຍ່. ໂອ້ ຮ້ານຂອງເພິ່ນກໍຊິມີນ້ຳພ້ອມເດີທຸກຄົນເດີ. ຂ້ອຍຊິພາໄປ ມີນ້ຳເນາະ. ໂອເຄ. ກາເຟນົມ ຊານົມ ຊາຂຽວ ໂກໂກ້ ໂອວັນຕິນ ຊາບັກນາວ. ໂອ້ ເຊີໂລນົມ. ນີ້ເນາະ ຄັນຜູ້ໃດຢາກຊີມ ໃຜຢາກມາຊີມ ເຄີຍຊີມແລ້ວແຊບ. ສະບາຍດີປີໃໝ່ເດີພີ່ນ້ອງເດີ. ມາແລ້ວ ມາແລ້ວ ບໍ່ມີແຄນ ບໍ່ມີແຄນ. ຮະ? ເອີ ບາດນັ້ນ ບາດ ບໍ່ ບາດປຸງກໍຊີມເອົາໂລດ ມັກລົດໃດລະຊີມເອົາ ມັນແຄນໂລດ. ມັນບໍ່ໄດ້ ກູຈະເອົາເລືອດກູນີ້ແຫຼະໄປໃຫ້ນະ. ເອົາ ສູບໍ່ກິນຫວາ ສູບໍ່ກິນ ຄັນວ່າສູຊິກິນ ສູກໍຜູ້ຈັບມາກິນ. ເດ້ ເຂົ້າປຽກ ເຂົ້າປຽກຮ້ອນໆ. ຫ້າມບັກຄານນັ້ນນະ ມັນຈະກິນ ຫ້າມບັກຄານ ມັນຊິກິນບໍ່ເປັນນັ້ນນະ ມັນຈັບມາໃຫ້ມັນເລີຍ. ແຊບ. ໂອ້ ກູຊິແຈ້ງ ກູຊິແຈ້ງຈັບບັກຄານຫັ້ນ ມັນເຫັນໂຈນ ມັນກໍຍັງບໍ່ແຈ້ງຕຳຫຼວດເດ້. ຈັ່ງໃດກູກັບໄປ ຈັ່ງໃດກູກັບໄປ ຈັ່ງໃດກູກັບ. ວາງກ່ອນເດ້. ເຈ້ນ້ອຍ. ຮະ? ເຈ້ນ້ອຍ. ເຈ້ນ້ອຍໃສ? ເຈ້ນ້ອຍ. ອັນນີ້ສາວສອນຈັບກ້ອງເອງທຸກຄົນ ມາກິນເຂົ້າກັບຄົນບ້ານນອກ. ແຊບບໍ່? ຍັງບໍ່ທັນໄດ້ຊີມ. ເອົາເດີ. ໂດຍ ໂດຍ. ມາເດີພີ່ນ້ອງ ມາກິນເຂົ້າປຽກ ຮ້ານປູເປ້ ຢູ່ບ້ານໜອງສັງທໍ່. ມື້ນີ້ກໍໄດ້ອອກມາສາມຄົນພວກເຮົາ ສະຫວັນບ້ານເຮົາ ຄົນບ້ານນອກກັບລາວຟໍເມີ. ເຂົ້າປຽກເພິ່ນແຊບຫຼາຍເດີພີ່ນ້ອງ. ເຄີຍມາກິນປະຈຳ. ນີ້ເບິ່ງ ເບິ່ງ ເບິ່ງ ເສັ້ນເຂົ້າປຽກເພິ່ນໜຽວດີ. ຖ້ວຍລະ 20 ໂດລາ. ຫາກຢູ່ອາເມລິກາ ຢູ່ນີ້ຖ້ວຍລະດອນປາຍ. ໂດຍ. ຄັນຜູ້ໃດຢາກກິນເຂົ້າປຽກບໍ່ແພງ ມາປະເທດລາວ. ຊື້ປີ້ຍົນມາກິນເຂົ້າປຽກ. ຊື້ປີ້ຍົນ. ເພິ່ນວ່າຊື້ເຂົ້າປຽກມາກິນ ອັນນ່າ ຊື້ປີ້ຍົນມາກິນເຂົ້າປຽກ. ເສັ້ນເພິ່ນງາມເດ້. ໜຽວດີ. ເບິ່ງເດີ ຊິຊີມໃຫ້ເບິ່ງແຊບຢູ່ບໍ່. ສຸດຍອດ. ແຊບຫຼາຍ. ແຊບຫຼາຍ. ເອົາເດີພີ່ນ້ອງ ມື້ນີ້ວິດີໂອໂຕນີ້ສະເປຊຽວຫຼາຍ ໄດ້ເຫັນໜ້າຕາເບິດທຸກຄົນ. ເປັນຈັ່ງໃດລົດຊາດເຂົ້າປຽກ? ແຊບ. ແຊບເນາະ. ເປັນຮ້ານຄ້າປະຈຳຂອງພວກເຮົາສອງຄົນ. ໂອ້ ເລີຍຂາຍໄປກໍມາ ກໍມາເລີຍ. ອັນ ຮ້ານປູເປ້ ຮ້ານປູເປ້. ມັນກໍມີຜັກສົດໆໃຫ້ພ້ອມເນາະ. ຮ້ານປູເປ້ ບ້ານໜອງສັງທໍ່ ເມືອງໄຊເສດຖາ. ກິນກັບເປັບຊີ. ຊ່ວງເລີຍ. ຕື່ນມາເຊົ້າໆເນາະ ມາຫາກິນເຂົ້າປຽກຮ້ອນໆ. ໄກ່ໜຶ່ງ ຊີ້ນເປື່ອຍໜຶ່ງ ຕົ້ມຊີ້ນທັງສອງ. ລູກຄ້າຂອງເພິ່ນກໍຫຼາຍ ບໍ່ແມ່ນທຳມະດາເດີຮ້ານນີ້. ລູກຄ້າມາຫຼາຍ. ເພິ່ນກໍບີຊີໄດ້ຫຍັງນະ ບີຊີຫຼາຍ. ທຸກຄົນ ອັນນີ້ເຮົາກໍກິນເຂົ້າຮຽບຮ້ອຍແລ້ວ ເຮົາກໍກຳລັງຊິກັບເນາະ. ຢ່າລືມ ຢ່າລືມກົດໄລ ກົດ Subscribe ໃຫ້ເພິ່ນເດີ. ໂອເຄ ຂອບໃຈຫຼາຍໆ. ໂດຍ ຂອບໃຈ ບາຍບາຍທຸກຄົນ. ໂອເຄ ຕິດຕາມເພິ່ນເດີພີ່ນ້ອງ. ໂດຍ ຝາກຕິດຕາມເຮົາເດີ ເປັນກຳລັງໃຈໃຫ້ເຮົາແດ່ ເພື່ອເຮົາຈະໄດ້ເຮັດຄລິບຕໍ່ໆໄປ. ມາກິນ ຕອນນີ້ກໍສະຫວັນກໍເລີ່ມທໍ້ແລ້ວເດ້ທຸກຄົນ. ມາກິນເຂົ້າປຽກຢູ່ຮ້ານປູເປ້ ຢູ່ບ້ານໜອງສັງທໍ່ເດີພີ່ນ້ອງ. ເຂົ້າປຽກເພິ່ນແຊບຫຼາຍມື້ນີ້ນະ. ໂດຍ. ໂອເຄ ເອົາ ຂໍຂອບໃຈ ຂໍຂອບໃຈເບິດທຸກຄົນທີ່ເຂົ້າມາເບິ່ງ. Thank you, thank you.